ສະບາຍດີ, ຂ້າພະເຈົ້າອາຈານແກ້ວສອນອອນລາຍ. ມື້ນີ້ຈະມາແບ່ງປັນເລື່ອງທັກສະຢູ່ຫົກຂໍ້ຫຼັກທີ່ສຳຄັນວ່າເປັນຫຍັງຈຶ່ງຕ້ອງສ້າງເພຈ. ໜຶ່ງ ເພາະວ່າເປັນອີກໜຶ່ງຊ່ອງທາງທີ່ໃຫ້ທຸກຄົນໄດ້ຮູ້ຈັກເຖິງໂລກອອນລາຍ. ສອງ ເປັນຄວາມສະດວກສະບາຍໃນການຂະຫຍາຍທຸລະກິດໄປໃນທາງໂລກອອນລາຍໃນທົ່ວໂລກເລີຍ. ສາມ ປະຢັດເວລາ, ປະຢັດງົບປະມານ ແລະ ໃຊ້ເງິນລົງທຶນທີ່ນ້ອຍທີ່ສຸດ. ສີ່ ບໍ່ຕ້ອງສະຕັອກສິນຄ້າຫຼາຍເກີນໄປ, ຂໍພຽງແຕ່ມີໂຊໄວ້ໜ້າຮ້ານ ແລະ ປັບໜ້າຮ້ານໃຫ້ມັນດູດີຂຶ້ນແດ່ຈັກໜ້ອຍໜຶ່ງກໍພໍແລ້ວ. ຫ້າ ສ້າງລະບົບຫາເງິນແບບ 24 ຊົ່ວໂມງ. ຫົກ ເພາະຍຸກນີ້ເປັນຍຸກດິຈິຕອລແຫ່ງໂລກອອນລາຍທີ່ທຸກຄົນຕ້ອງມີ. ຢາກໃຫ້ທຸກຄົນປະຕິບັດຂໍ້ຫຼັກ. ນີ້ຄືຫົກຂໍ້ຫຼັກທີ່ສຳຄັນວ່າເປັນຫຍັງຈຶ່ງຕ້ອງສ້າງເພຈ ແລະ ໃຫ້ທຸກຄົນເຂົ້າໃຈ ສ້າງເພຈເພື່ອພັດທະນາໃນການຂະຫຍາຍທຸລະກິດຂອງທ່ານໃຫ້ກ້າວໄກ. ຖ້າເຫັນວ່າການສ້າງເພຈຂອງເຈົ້າມີຄວາມສຳຄັນຕໍ່ການຂະຫຍາຍທຸລະກິດ, ຈົ່ງໃຫ້ທຸກຄົນເອົາໄປສ້າງເພຈ ຫຼື ສ້າງຮ້ານຄ້າຂອງທ່ານໃຫ້ຂະຫຍາຍທຸລະກິດຂອງທ່ານໃຫ້ກ້າວໄກ ຫຼື ພັດທະນາຂຶ້ນໂດຍມີຄວາມສຳຄັນ. ໂດຍຂ້າພະເຈົ້າ ອາຈານແກ້ວສອນອອນລາຍ ຈະມາແບ່ງປັນໃນວິດີໂອຕໍ່ໆໄປ. ຂໍຂອບໃຈ.